ສະບາຍດີທຸກຄົນ, ມື້ນີ້ພົບກັບຈິກອີກແລ້ວ, ຈິກກິນຈຸເດີ. ມື້ນີ້ເຮົາກໍຈະມາກິນຜັດຍໍເນາະ, ຍໍຂາວ, ຍໍແບບບ້ານໆເຮົານີ້ແຫຼະ. ຖ້າວ່າຄລິບນີ້ມີໄອໂອກໂອກເອກເອກກໍບໍ່ຕ້ອງວ່າກັນເດີ ເພາະວ່າບໍ່ສະບາຍໜ້ອຍໜຶ່ງ. ມື້ນີ້ກໍມີບັກເຜັດດິບ ແລ້ວກໍຜັກສະຫຼັດນຳ. ມາເລີຍ, ມາກິນກັນເລີຍ. ບໍ່ສະບາຍແຕ່ກໍແຊບຄືເກົ່າ. ສ່ວນປະກອບມັນກໍຄືຊິມີແຕ່ໝາກປີ່, ຂົ້ວໝູບົດ, ຫຍັງອີກ ຜັກ ແລ້ວກໍຖົ່ວງອກ ຖົ່ວງອກແຫຼະ ແລ້ວແຕ່ມັກເລີຍ. ໝົດແລ້ວ. ມື້ນີ້ຈິກກໍຕ້ອງຂໍລາໄປກ່ອນເດີ. ມື້ນີ້ມາໄວໜ້ອຍໜຶ່ງ ເພາະວ່າບໍ່ໄດ້ເຮັດຄລິບດົນ ບໍ່ສະບາຍໜ້ອຍໜຶ່ງ ເຈັບຄໍ. ມີຫຍັງກະຝາກກົດຕິດຕາມ ກົດໄລແດ່ເດີ. ບາຍ.